ວັນທີ 8 ພຶດສະພາ 2025 ນີ້, ທ່ານ ອະນຸທອງ ວິພົມມະວົງສາ ອຳນວຍການບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ ພ້ອມດ້ວຍຄະນະ ໄດ້ນຳເອົາວັດຖຸປັດໄຈໄປອຸປະຖຳຊຸກຍູ້ພະນັກງານນັກຮົບເຫຼົ່າຮົບເຕັກນິກທີ່ກຳລັງປະຕິບັດໜ້າທີ່ຢູ່ແນວໜ້າ ແລະ ແນວຫຼັງ ຈຳນວນເງິນ 50 ລ້ານກີບ ໂດຍການກ່າວຮັບຂອງສະຫາຍພັນເອກ ລຽນວິໄລ ພັນທອງຄຳ ຄະນະພັກອົງການກົມໃຫຍ່, ຫົວໜ້າຫ້ອງການເມືອງ ກົມໃຫຍ່ເຕັກນິກກອງທັບ ພ້ອມຄະນະ. ການອຸປະຖຳວັດຖຸປັດໄຈຂອງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດໃນຄັ້ງນີ້ ເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສະເພາະແມ່ນປະກອບສ່ວນຊຸກຍູ້ເຫຼົ່າຮົບເຕັກນິກທີ່ກຳລັງປະຕິບັດໜ້າທີ່ຢູ່ແນວໜ້າ ແລະ ແນວຫຼັງ ໃຫ້ສຳເລັດຜົນຕາມການມອບໝາຍຂອງຂັ້ນເທິງ, ແນໃສ່ສົ່ງເສີມສ້າງກຳລັງໃຈໃຫ້ອ້າຍນ້ອງເຫຼົ່າຮົບເຕັກນິກຜ່ານຜ່າອຸປະສັກຄັ້ງນີ້ໄປໄດ້ດ້ວຍດີ. ຈາກນັ້ນ ສະຫາຍພັນເອກ ລຽນວິໄລ ພັນທອງຄຳ ຕາງໜ້າໃຫ້ຄະນະນຳກົມໃຫຍ່ເຕັກນິກກອງທັບ ໄດ້ສະແດງຄວາມຂອບອົກຂອບໃຈຕໍ່ກັບບໍລິສັດ FMB ທີ່ໄດ້ນຳເອົາເງິນຈຳນວນດັ່ງກ່າວມາມອບໃຫ້ເຫຼົ່າຮົບເຕັກນິກໃນຄັ້ງນີ້, ພ້ອມທັງອວຍພອນໃຫ້ບໍລິສັດຈົ່ງປະສົບຜົນສຳເລັດໃນການດຳເນີນທຸລະກິດ ໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນ ແລະ ຈະນຳເອົາເງິນຈຳນວນດັ່ງກ່າວໄປໝູນໃຊ້ເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືການປະກອບສ່ວນເຂົ້າຮ່ວມປະຕິບັດໜ້າທີ່ຂອງອ້າຍນ້ອງເຫຼົ່າຮົບເຕັກນິກຢູ່ແນວໜ້າ ໃຫ້ເກີດດອກອອກຜົນສູງສຸດ.